ວັນຢຸດສຸດສັບດາ ຫຼື ວັນພັກຜ່ອນ ບໍ່ຮູ້ຈະໄປທ່ຽວໃສ, ມື້ນີ້ເຈມຂໍແນະນຳກັບອີກໜຶ່ງແຫຼ່ງທ່ອງທ່ຽວຢູ່ທີ່ແຂວງເຊກອງ, ນັ້ນກໍຄືນ້ຳຕົກຕາດແຝກ ແຂວງເຊກອງ, ເຊິ່ງບອກໄດ້ວ່າເປັນໜຶ່ງນ້ຳຕົກທີ່ມີຂະໜາດໃຫຍ່ ແລະ ເປັນນ້ຳຕົກທີ່ມີຊື່ສຽງຂອງແຂວງເຊກອງ. ເຈາະແຈະຣີວິວ. ເອີ້ນໄດ້ວ່າໃຜມາທີ່ແຂວງເຊກອງບໍ່ມາຮອດຕາດແຝກ ຖືວ່າມາບໍ່ຮອດເດີ້. ເປັນອີກນ້ຳຕົກທີ່ເອີ້ນວ່າເວລາເຂົ້າມາແລ້ວຮູ້ສຶກໃນການເພິ່ນໄດ້ຕົກແຕ່ງໃນດ້ານຂອງບັນຍາກາດຂອງຕາດທີ່ມີຄວາມສວຍງາມ, ມີຄວາມອົບອຸ່ນ, ບໍ່ວ່າຈະເປັນໂຊນຕູບ ຫຼືວ່າໂຊນປິກນິກ ຫຼືວ່າໂຊນແຄມປິງ, ເພິ່ນກໍໄດ້ຈັດວາງໄວ້ຕ້ອນຮັບນັກທ່ອງທ່ຽວທີ່ຈະເຂົ້າມາທ່ຽວຊົມສະຖານທີ່ແຫ່ງນີ້. ບອກໄດ້ເລີຍວ່າເມື່ອເຂົ້າມາດ້ານໃນແລ້ວຮູ້ສຶກຮົ່ມເຢັນສຸດໆເລີຍ. ໂດຍສະເພາະແມ່ນເວລາລົມທີ່ວ່າພັດກັບອາຍນ້ຳຂຶ້ນມາ, ເວລາເຮົານັ່ງຢູ່ ໂອ້ ຮູ້ສຶກແບບສົດຊື່ນມີແຮງທີ່ສຸດເລີຍ. ແລະ ບັນຍາກາດຢູ່ດ້ານໃນນີ້ກໍຮູ້ສຶກວ່າມີບ່ອນຖ່າຍຮູບຫຼາກຫຼາຍ, ເອີ້ນໄດ້ວ່າຜູ້ໃດທີ່ວ່າຢາກຕ້ອງການມາເຊັກອິນ, ມາຖ່າຍຮູບງາມໆ, ມາຫຼິ້ນນ້ຳຕ່າງໆ, ເອີ້ນໄດ້ວ່າສະຖານທີ່ນີ້ກໍເປັນອີກໜຶ່ງບ່ອນທີ່ຂໍແນະນຳເລີຍ. ແລະ ທີ່ສຳຄັນ ນອກຈາກທຳມະຊາດທີ່ສວຍງາມ, ນ້ຳຕົກຕາດທີ່ເຢັນແລ້ວ, ຢູ່ທີ່ນີ້ເພິ່ນກໍຍັງເປັນບໍລິການເລື່ອງຂອງອາຫານ ຫຼືວ່າຈະເປັນເຄື່ອງດື່ມ ເພິ່ນກໍມີໄວ້ບໍລິການເດີ້. ຜູ້ໃດທີ່ສົນໃຈກໍສາມາດເຂົ້າມາຫຼິ້ນມາທ່ອງທ່ຽວໄດ້. ດຽວທຸກຄົນໄປເບິ່ງບັນຍາກາດທີ່ອ້ອມຮອບທີ່ວ່າເຈມຖ່າຍມາໃຫ້ທຸກຄົນເບິ່ງນຳກັນເດີ້. She hums a tune I've never heard.